ນີ້ໃຫ້ມັນຫຼາຍຂຶ້ນ. ໂອເຄ 11 ດອນ ຫາກວ່າບໍ່ພາດ ອໍເດີນີ້ຊື້ຂຶ້ນຕໍ່ ມີໂອກາດຊື້ຂຶ້ນຕໍ່. ໂອ້ ມີການທຸບໂຕລົງມາແບບນີ້ກະຄ່ອນຂ້າງວ່າສ່ຽງເດີທຸກຄົນເດີ ແຕ່ກໍຍັງໝັ້ນໃຈຢູ່ ເພາະວ່າເມື່ອກີ້ມັນໄດ້ຂຶ້ນໄປກາຍໂຊນນີ້ລະ ແຕ່ກໍມີຄວາມສ່ຽງສູງເນາະ. ສະນັ້ນຫາກວ່າພາດ ເຮົາຈະມີແຕ່ບໍລິຫານຕົ້ນທຶນຕົວເອງໄປອີກ. ອໍເດີນີ້ໄປ 11 ຫຼຽນ. ປັດຈຸບັນເຮົາກໍບໍ່ໄດ້ຂາດທຶນຫຼາຍເນາະ ຍັງມີກຳໄລ. ເຮົາວິນມາສາມອໍເດີຕິດເນາະ ມາເບິ່ງອໍເດີທີສີ່ເນາະ ຈະເປັນໄປໄດ້ບໍ່ ຈາກທີ່ຕະຫຼາດມັນເປັນແບບນີ້. ສອງ ໂອເຄ ວິນມາຢູ່ສີ່ອໍເດີຕິດລະ. ວ່າຄົນໃດທີ່ຕາມເນາະ ກໍໜ້າຈະບໍ່ໄດ້ພາດເລີຍເນາະ ເຫັນບໍ່? ໜຶ່ງ ສອງ ສາມ ສີ່ ສີ່ອໍເດີຕິດເນາະ ຖືວ່າເຂົ້າມາຮອບນີ້. ດຽວມາຕິດຕາມກັນຕໍ່ເນາະ ອອກໄປ 11 ຄືເກົ່າເນາະ ໃນການເດີນເງິນຂອງເຮົາ ຫາກວ່າບໍ່ຜິດພາດເນາະ. ຫາກວ່າໂຊນນີ້ມັນຕ່ຳໃນລາຄາເກົ່າແບບນີ້ ໂອ້ ຈຸດນີ້ຍັງຂາຍລົງມາໄດ້ເດີທຸກຄົນເດີ ຂາຍລົງມາກ່ອນ. ມີຄວາມສ່ຽງຫຼາຍທີ່ເຮົາຈະອອກຝັ່ງຊື້ເນາະ ມີຄວາມສ່ຽງຫຼາຍ. ເພາະວ່າຫຍັງຈຶ່ງສ່ຽງ? ເພາະວ່າໃນລາຄາທີ່ຕະຫຼາດມັນພະຍາຍາມຂຶ້ນ ມັນໃກ້ກັບຖານທີ່ເປັນຄ່າສະເລ່ຍໃນການໃຊ້ Bollinger Band ໃນຈຸດນີ້ນີ້ຫຼາຍພໍສົມຄວນ ກໍຄືເສັ້ນສີສົ້ມຢ່າງທີ່ທຸກຄົນເຂົ້າໃຈ ແລະ ໃນໂຊນນີ້ມັນລົງມາຕ່ຳຖານທີ່ເປັນແນວຮັບອີກເນາະ ແລະ ຍໍໃສ່ຂຶ້ນໄປ ກໍມີໂອກາດທີ່ມັນຈະລົງມາຕໍ່ ກໍເລີຍອອກໄປໃນຝັ່ງຂາຍກ່ອນເນາະ. ປຶບ ໂອເຄ ໝັ້ນໃຈໃນຕົວເອງ ໝັ້ນໃຈໃນເທັກນິກຂອງຕົວເອງໃຫ້ມັນຫຼາຍ. ຖືວ່າເຮົາວິນມາຢູ່ຫ້າອໍເດີຕິດ ບໍ່ພາດຈັກອໍເດີເດີທຸກຄົນເດີ ໃນການເຮົາເທຣດຮອບນີ້ເນາະ. ຂອບໃຈອາຈານເດີ ແກ້ພອດໄດ້ແລ້ວ. ຖ້າວ່າຄົນໃດທີ່ແກ້ພອດໄດ້ກໍຖືວ່າດີໃຈນຳ. ເຮົາກໍຈະໄດ້ໄປຕໍ່ ໄປຢູ່ 11 ດອນຄືເກົ່າ ຫາກບໍ່ຜິດພາດເນາະ. ໃນຈຸດຢູ່ນີ້ມີໂອກາດທຳກຳໄລກໍຄືຈະຊື້ຂຶ້ນໄດ້. ຊ່ອງວ່າງໃນບໍລິເວນໂຊນນີ້ ຕະຫຼາດມັນຈະຫຼິ້ນຢູ່ໃນກອບນີ້ເນາະ ມັນຍັງບໍ່ມີໂອກາດທີ່ມັນຈະຂຶ້ນຍາວຕັດຕົວນີ້ໄປເນາະ. ສະນັ້ນໃນການອອກອໍເດີເນາະ ທຸກຄົນຕ້ອງບໍ່ສະເລີໃຈເນາະ ກໍຄືບໍ່ຈຳເປັນທີ່ຈະຕ້ອງໝັ້ນໃຈຫຼາຍ ແລ້ວກະອອກໄປ all in ແບບນີ້ຈະເປັນຄວາມສ່ຽງທີ່ວ່າສູງຫຼາຍເນາະ. ດຽວມາເບິ່ງນຳກັນເນາະ ອໍເດີທີຫົກຈະມາບໍ່? ເບິ່ງຈາກຈຸດທີ່ເຮົາເຂົ້ານີ້ກໍມີໂອກາດທີ່ຕະຫຼາດມັນຈະຂຶ້ນຂຽວໄດ້ເນາະ. ສອງ ປຶບ ໄດ້ເສີຍເນາະ ຖືວ່າມາລະ ອໍເດີທີຫົກຂອງເຮົາມາລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່ພາດຈັກອໍເດີ ເລີ່ມແຕ່ເຂົ້າມານີ້ເນາະ ກໍຖືວ່າ ຊິເຂົ້າມາເທຣດນີ້ແບບ ຢາກໄດ້ແບບ ໄດ້ຮຽນຮູ້ນຳອາຈານຫຼາຍໆ. ຈາກພອດການລົງທຶນຢູ່ 340 ປັດຈຸບັນກໍເຕີບໂຕຢູ່ 400 ເນາະ ຖືວ່າເຮົາຈະເອົາແຕ່ສອງຫຼຽນໄປເດີ້ ເພາະວ່າຫຍັງ? ເພາະວ່າກຳໄລຂອງເຮົາເກີນລະ. ອໍເດີນີ້ຊື້ຂຶ້ນ ໂອ້ ເອີ້ນຊ້າເນາະ ຄົນໃດທີ່ໄດ້ເທຣດນຳກະມີແຕ່ລໍຖ້າອໍເດີຖັດໄປ. ອໍເດີນີ້ຊື້ຂຶ້ນເນາະ ມີຄົນໃດທີ່ໄດ້ວິເຄາະນຳເນາະ ກໍມີແຕ່ ເອົາດຽວນີ້ບໍ່ທັນຈ້ະ ອາຈານ ນ້ອງຕາມໄດ້ແຕ່ສອງໃບ ລູກໂຄດຂາຍເລີຍ. ຄົນໃດທີ່ສວນນະ ກໍມີແຕ່ບໍລິຫານເງິນເນາະ ແຕ່ອ້າຍນີ້ເທຣດມື້ນີ້ກໍບໍ່ໄດ້ພາດຈັກອໍເດີເນາະ. ອໍເດີນີ້ເປັນອໍເດີທີເຈັດ ມາເບິ່ງວ່າຈະມາບໍ່. ຫາກວ່າອໍເດີທີເຈັດມາ ສະແດງວ່າໃນການເທຣດຂອງເຮົາມື້ນີ້ນີ້ຄ່ອນຂ້າງວ່າດີເລີຍ. ປຶບ ເຫັນບໍ່? ຖືວ່າເຮົາມາລະ ອໍເດີທີເຈັດຂອງເຮົາເນາະ. ສຶກສາເປັນການດີເນາະ. ຫາກວ່າຄົນໃດທີ່ໄດ້ສຶກສາ ສຳລັບເທັກນິກນີ້ເນາະ ສາມາດທີ່ຈະເຂົ້າໄປສຶກສາຝ່າຍບົດຮຽນໄດ້ເນາະ. ຫາກວ່າຄົນໃດທີ່ສຶກສາ ມັນດີ ໂອກາດທຳກຳໄລຈະຫຼາຍຂຶ້ນເນາະ. ອ້າຍກໍໃຊ້ຕົວນີ້ແຫຼະເປັນປະຈຳເນາະ ໃນການເຂົ້າເທຣດ ບໍ່ວ່າຈະມີດຕິງ ບໍ່ວ່າຈະສ່ວນໂຕໃນການເທຣດ ກໍໃຊ້ແຕ່ຕົວນີ້. ອໍເດີນີ້ຈະອອກຝັ່ງຂາຍເດີ້ ຂາຍລົງມາເດີ້ທຸກຄົນເດີ້ ຂາຍລົງມາເນາະ. ມາລຸ້ນເບິ່ງເນາະວ່າຈຸດນີ້ມັນຈະລົງມາໄດ້ບໍ່ ເພາະວ່າມີການຣີເຈັກໄຊ ຫຼື ເບຣກເອົາໃນລາຄາທີ່ເປັນກອບທີ່ມັນຕ່ຳກັບໂຊນນີ້ເນາະ. ເລກຈັກໄມ້ຕິດລະນີ້? ເຮົາອອກມາຢູ່ເຈັດໄມ້ຕິດລະ. ອໍເດີນີ້ເປັນອໍເດີທີແປດ ຫາກວ່າພາດກໍສະແດງວ່າເຮົາພາດແຕ່ອໍເດີດຽວ. ເຮົາວິນມາເຈັດໄມ້ຕິດລະ ມາເບິ່ງອໍເດີທີແປດຈະມາບໍ່? ສອງ ປຶບ ໜ້າຈະມາອີກເນາະ. ອໍເດີທີແປດມາອີກເນາະ ວິນມາແປດອໍເດີຕິດ. ກົດບໍ່ອອກ ອໍເດີໜຶ່ງນັ້ນຕາມບໍ່ທັນຈ້ະ. ສຸດຍອດ ສຸດຍອດອາຈານ. ເຮົາວິນມາແປດໄມ້ຕິດເນາະທຸກຄົນເນາະ. ອັນທີສອງໄມ້ ເຮົາບໍ່ພາດຈັກອໍເດີເລີຍ ຄົນໃດທີ່ສວນໜ້າຈະພາດເນາະ. ໂອເຄ ມາ ເຮົາຈະບໍລິຫານໃນເຈັດຫຼຽນນີ້ມາເທຣດ ກໍຄືເຮົາຈະເດີນແຕ່ກຳໄລ ເພາະວ່າເປົ້າໝາຍອ້າຍກໍຄືຢູ່ 400 ກໍຢຸດ. ອໍເດີນີ້ຈະອອກຢູ່ຝັ່ງຂາຍເດີ້ ຂາຍຄືເກົ່າເດີ້. ເປົ້າໝາຍຂອງອ້າຍມື້ນີ້ກໍຄືຢູ່ທີ່ຈາກພອດ 340 ໃຫ້ມັນເຕີບໂຕຢູ່ 400 ເຕັມໆ ແຕ່ມັນເຕີບໂຕຂຶ້ນໄດ້ກຳໄລ ອ້າຍກໍເອົາແຕ່ອັດຕາປາຍມາເທຣດສ້າງກຳໄລ. ຫາກວ່າພາດກໍມີແຕ່ເຮົາເສຍແຕ່ໂຕນັ້ນໄປ. ເປົ້າໝາຍຂອງເຮົາກໍຖືສຳເລັດເນາະ ສຳເລັດໄປແລ້ວ. ໂຕນີ້ກໍຍັງມາແຊໃຫ້ທຸກຄົນເບິ່ງຊື່ໆເນາະ ໃນການອອກອໍເດີໄປນຳເນາະ. ຫາກວ່າພາດອໍເດີນີ້ ເຮົາຈະໄດ້ຢຸດເນາະ ບິນແປດ ພາດໜຶ່ງກໍໄດ້ວ່າຢຸດປຶບ. ໂອເຄ ກໍຖືວ່າຈາກການລົງທຶນ ຫຼື ຂຶ້ນມີດຕິ້ງຂອງເຮົາມື້ນີ້ ຄົນໃດທີ່ວ່າໄດ້ເທຣດຕາມເນາະ ໄດ້ວິເຄາະຕາມ ກໍມີແຕ່ສະຫຼຸບມາເບິ່ງວ່າບວກລົບກັນເທົ່າໃດ. ສຳລັບຕົວອ້າຍນີ້ກໍຕາມເປົ້າເນາະ ເກີນເປົ້າຢູ່ສອງຫຼຽນເນາະ. ເສຍດາຍມາບໍ່ທັນ ຫາກໍມາ. ໂອເຄເນາະ ບໍ່ທັນກໍມີແຕ່ລໍຖ້າໂອກາດໜ້າເນາະທຸກຄົນເນາະ. ດຽວອ້າຍຈະມາໃຫ້ທຸກຄົນເບິ່ງອີກເນາະ ຈຸດທີ່ເທຣດ ແຕ່ອ້າຍຈະບໍ່ໄດ້ອອກເດີ ຈະອະທິບາຍໃຫ້ເນາະ ໃນການທີ່ທຸກຄົນຈະ ອັນໄມ້ໜຶ່ງນະ ຕາມບໍ່ທັນເລີຍ ວ່າຕາມທັນແຕ່ເຈັດໄມ້ ແຕ່ວ່າພາດໜຶ່ງໄມ້. ໂອ້ ອ້າຍບໍ່ໄດ້ພາດເດ້ທຸກຄົນ ຄົນໃດທີ່ສວນໜ້າຈະພາດ. ວິນມາ ສຸດຍອດ ສຸດຍອດ ອາຈານເກັ່ງ. ວິນມາກະ ອາຈານເອົາແປດໄມ້ ແປດອໍເດີ ແປດອໍເດີຕິດເນາະ ເລີ່ມແຕ່ 11 ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດອໍເດີ ເຮົາອອກເກົ້າ ພາດໜຶ່ງເນາະ ແປດອໍເດີຕິດເນາະ ສະແດງວ່າມື້ນີ້ເຮົາກຳໄລ. ໃນການທີ່ທຸກຄົນຈະເທຣດເນາະທຸກຄົນເນາະ ໃນການນຳໃຊ້ອິນດິເຄເຕີນີ້ໄປສຶກສາຢູ່ສາມເສັ້ນນີ້ ວ່າມັນມີເນື້ອຫາແບບໃດ ແລ້ວທຸກຄົນເຂົ້າໃຈຈະມີບົດຮຽນໃຫ້ເນາະ ໃຫ້ໄປສຶກສາ ບໍ່ວ່າຈະຢູ່ໃນຢູທູບເນາະ ເພາະວ່າມີຊ່ອງແດງໃຫ້ສຶກສາໄປນຳ. ຊ່ອງແດງນີ້ກະມີຫຼາຍໆຢ່າງໃນການໃຊ້ ທັງຈຸດເທຣດທີ່ເປັນແນວຕ້ານ ຈຸດເທຣດທີ່ເປັນຄ່າສະເລ່ຍ ແລະ ຈຸດເທຣດທີ່ເປັນແນວຮັບເນາະ ມີເບິດເນາະ. ທຸກຄົນສາມາດເຂົ້າໄປສຶກສາໃນຊ່ອງແດງຂ້ອຍໄດ້ເດີ້ ຄົນເດີ້ ຫາກວ່າຢາກໃຊ້ອິນດິເຄເຕີນີ້ເນາະ. ສຳລັບມື້ນີ້ເນາະ ກະໜ້າຈະໄດ້ຈົບລົງກັນພຽງເທົ່ານີ້ ສຳລັບມີດຕິ້ງສຶກສາເທັກນິກນີ້ກໍຄືອິນດິເຄເຕີຂອງ Bollinger Band. ທຸກຄົນພິມໃນອິນດິເຄເຕີ FX ນີ້ ພິມໂຕ B ອັງກິດສອງໂຕ ມັນຈະອອກໂຕນີ້ເລີຍ. ຄົນໃດທີ່ຢາກໃຊ້ເນາະ ກໍລອງໄປສຶກສາເອົາເດໂມສຶກສາເບິ່ງ ຫຼືໄປສຶກສາຊ່ອງຢູທູບທີ່ຂ້ອຍໄດ້ເຮັດຄລິບລົງໄປ ແລ້ວກໍໄປລອງໃຊ້ເບິ່ງ. ບວກ 10 ບວກ 13 ສຶກສາປະມານ 5 ນາທີກໍໜ້າຈະມາເນາະທຸກຄົນເນາະ. ອັນນີ້ມັນປົກກະຕິເຮົາເທຣດໄປແລ້ວເນາະ ກໍຈະໄດ້ເລີຍ ແຕ່ຫາກວ່າຄົນໃດທີ່ໄດ້ເຂົ້າມາຈະເຫັນເລີ່ມແຕ່ອ້າຍເຂົ້າມານີ້ກໍໂມງປະຈຳອ້າຍເລີຍ 21 ໂມງ 00 ເນາະ. ມີແຕ່ເວລາພິເສດ ບາງທີກໍເປັນຕອນສວຍ ບາງທີກໍເປັນຕອນເຊົ້າເນາະ. ໂອເຄ ສຳລັບມື້ນີ້ເນາະທຸກຄົນເນາະ ກໍສາມາດມີໂອກາດພາທຸກຄົນນີ້ຫາເງິນໄດ້ແບບງາມ ມີກຳໄລກັນເນາະ. ຄົນໃດທີ່ມີກຳໄລເນາະ ກໍແນະນຳໃຫ້ໄປຖອນ ເພາະຈະເປັນສິ່ງທີ່ດີໃຫ້ກັບແຕ່ລະຄົນເລີຍ.